ທຸກຄົນເຄີຍເຫັນແຕ່ລົດແທັກຊີ ແຕ່ກ່ອນເຄີຍເຫັນແຕ່ໃນໂທລະທັດທີວີ ປະມານປີ 2006 2007 ນີ້ແຫຼະ ເຄີຍເຫັນແຕ່ໃນໂທລະທັດເນາະ ແຕ່ກ່ອນບໍ່ຄິດບໍ່ຝັນວ່າຊິໄດ້ເຫັນຕົວຈິງເນາະ ທຸກຄົນ. ການເປີດໂອກາດໃຫ້ກັບຕົວເອງ ມັນເປັນສິ່ງທີ່ດີທີ່ສຸດສຳລັບຄົນທີ່ສູ້ຊີວິດ, ສຳລັບຄົນທີ່ກຳລັງເລີ່ມຕົ້ນສ້າງເນື້ອສ້າງຕົວຕົວເອງ. ຖ້າເຮົາບໍ່ເປີດໂອກາດໃຫ້ກັບຕົວເອງ, ສິ່ງໃດທີ່ເຮົາຢາກເຫັນ, ສິ່ງໃດທີ່ເຮົາຢາກເປັນ, ເຮົາອາດຈະບໍ່ສາມາດຄອບຄອງມັນໄດ້ເນາະ. ຢາກໃຫ້ທຸກຄົນເປີດໂອກາດໃຫ້ກັບຕົວເອງໃຫ້ຫຼາຍໆ, ເປີດໂລດ. ສິ່ງໃດທີ່ເຮົາຢາກເຫັນຢາກໄປ, ໄປໃຫ້ເຕັມທີ່, ລຸຍໃຫ້ເຕັມທີ່ເລີຍທຸກຄົນ. ຢ່າເອົາແອກັບການໃຊ້ຊີວິດເດັດຂາດເດີ້, ເພາະວ່າເກີດມາເທື່ອນີ້ເທື່ອດຽວ, ຮູ້ມື້ເກີດແຕ່ບໍ່ຮູ້ມື້ຕາຍ. ໃຊ້ຊີວິດໃຫ້ຄຸ້ມຄ່າເລີຍ, ຢ່າປະໝາດເດັດຂາດ. ເຊິ່ງບຸນຈືດກໍເປັນຄົນທີ່ກຳລັງສູ້ຊີວິດຄືກັບພວກເຈົ້ານັ້ນແຫຼະ. ເປັນກຳລັງໃຈໃຫ້ກັບຄົນທີ່ສູ້ຊີວິດເດີ້.